ທຸກຄົນ ບໍ່ໜ້າເຊື່ອເນາະວ່າຈະໄດ້ພໍ້ກັບຕົວເອງຈິງໆນະທຸກຄົນ. ເມື່ອອອນບອກເລີຍວ່າ ຄັ້ງນີ້ເປັນຄັ້ງແລກໃນຊີວິດທີ່ມາເຮັດງານ ແລ້ວກະຫາງານໃຫ້ຄົນງານ ແລ້ວຖືກເທງານເນາະ, ຖືກເທງານແລ້ວ ສຸດທ້າຍກະບໍ່ໄດ້ໄປເຮັດງານ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄ່ະ. ທຸກຄົນ ມື້ນີ້ອອນກະມີເລື່ອງລາວເນາະ ມາເລົ່າສູ່ພີ່ໆ FC ຟັງ ຄືກະມີເລື່ອງລາວໜຶ່ງເນາະ ອອນກະຫາງານເນາະ ຫາງານໃຫ້ຫຼານສາວເນາະ ທີ່ຈະມາເຮັດເນາະທຸກຄົນ ທີ່ຈະມາເຮັດຢູ່ທາງໄທແຫຼະທຸກຄົນ. ແຕ່ເນື່ອງຈາກວ່າຕົກລົງອີ່ຫຍັງກັນຮຽບຮ້ອຍແລ້ວເນາະ ວ່າເງິນເດືອນເທົ່ານັ້ນເທົ່ານີ້ ເງິນເດືອນເທົ່ານັ້ນເທົ່ານີ້ ແຕ່ອອນກະບໍ່ກ່ຽງວ່າເງິນເດືອນຈະເທົ່າໃດເທົ່າໃດເນາະ. ອອນແຄ່ບອກວ່າ ແບບຫຼານອອນກະບໍ່ໄດ້ມີປະສົບການເຮັດງານບ້ານມາກ່ອນນະທຸກຄົນ. ແຕ່ເນື່ອງຈາກວ່າເນາະ ຄືອອນແປກໃຈທີ່ວ່າ ເຮົາບໍ່ໄດ້ຮູ້ຈັກກັນ ຂະໜາດເທງານ ເພິ່ນກະຍັງຊ່ວຍຄ່າລົດຕັ້ງ 500 ເນາະທຸກຄົນ. ກະຕ້ອງຂໍຂອບຄຸນເພິ່ນຫຼາຍໆເດີຈ້າເອື້ອຍ. ເພິ່ນເປັນຄົນອີສານເນາະ ເພິ່ນເປັນຄົນອີສານເນາະ. ທີແລກໆ ຄືຕົກລົງກັນໄວ້ຮຽບຮ້ອຍແລ້ວເນາະວ່າ ຈະໃຫ້ຫຼານສາວຂອງອອນນະມາເຮັດງານຢູ່ນຳເພິ່ນເນາະທຸກຄົນ. ຕົກລົງກັນວ່າ ງານໜ້າງານເປັນຈັ່ງຊັ້ນຈັ່ງຊີ້ເດີ. ອີກຢ່າງເພິ່ນກໍຈະແບບອັນນັ້ນນຳເນາະທຸກຄົນ. ຄືບອກເລີຍວ່າອອນກະແບບພໍ້ກັນໃນ ບໍ່ແມ່ນຊິວ່າພໍ້ກັນໃນຄົນ ອັນນີ້ພໍ້ກັນໃນກຸ່ມເນາະ ກະເລີຍຄຸຍກັນມາ ແລ້ວກະຄຸຍກັນຮູ້ເລື່ອງ ຟັງກັນຮູ້ເລື່ອງນັ້ນແຫຼະເນາະທຸກຄົນເນາະ. ອອນກະບໍ່ໄດ້ຄິດຫຍັງຫຼາຍ ແລກໆກະຢ້ານຢູ່ວ່າ ເປັນມິດສາຊີບບໍ່ຈັກ ອີ່ຫຍັງປະມານນີ້ເນາະທຸກຄົນ. ໄດ້ເວົ້າໄດ້ຄຸຍກັນ ອອນກະຄົນໜຶ່ງບໍ່ເຄີຍຫາງານໃນແບບ ໃນໂລກໂຊຊຽວຈັກເທື່ອ ແບບຫານຳ ແລະກະຢ້ານນຳເນາະທຸກຄົນ. ບອກເລີຍວ່າຄັ້ງນີ້ເປັນຄັ້ງແລກເນາະທີ່ວ່າຫາງານນຳ ແລ້ວກະຖືກເທນຳ ແຕ່ກະບໍ່ເປັນຫຍັງເນາະ ເພິ່ນກະໄດ້ຊ່ອຍຄ່າລົດນ້ອງ ໄດ້ຊ່ອຍຄ່າລົດຫຼານເນາະ 500 ບາດເນາະ. ແລ້ວກໍທີ່ສຳຄັນເຮົາກະເສຍໃຈເຕີບແລ້ວທຸກຄົນເນາະ ກະຄຸຍກັນດິບດີແລ້ວເນາະ ແຕ່ກະບໍ່ເປັນຫຍັງເນາະທຸກຄົນ. ຄົນເຮົາກະອາດຈະບໍ່ມີບຸນວາສະໜາໄດ້ຢູ່ນຳກັນນັ້ນເອງເນາະທຸກຄົນ. ອອນບໍ່ໄດ້ຄິດຫຍັງຫຼາຍດອກນະ ອາດຈະບໍ່ມີບຸນວາສະໜາທີ່ຈະໄດ້ຢູ່ນຳກັນເນາະ ກະເລີຍບໍ່ໄດ້ຢູ່ນຳກັນເນາະ ກະເລີຍແບບຕ້ອງມີເຫດຫັ້ນເຫດນີ້ ເພາະວ່າເພິ່ນກະຮັບຄົນງານຮຽບຮ້ອຍແລ້ວ ເພິ່ນວ່າເນາະ ເພິ່ນຮັບຄົນງານຮຽບຮ້ອຍແລ້ວ. ທີແລກອະ ເພິ່ນກະບອກອອນຢູ່ແລ້ວວ່າ ໃຫ້ຫາສຳລອງໄວ້ເດີ ເພາະວ່າຢ້ານແບບ ຢ້ານນ້ອງຢູ່ບໍ່ໄດ້ ຢ້ານຫຼານອອນນະຢູ່ບໍ່ໄດ້ນະທຸກຄົນ ຢ້ານຫຼານຢູ່ບໍ່ໄດ້ ເພິ່ນວ່າ ເພາະວ່າຢ້ານຫັ້ນຢ້ານນີ້ ຫຼາຍໆສິ່ງຫຼາຍໆຢ່າງ. ເຂົ້າໃຈຢູ່ດອກວ່ານາຍຈ້າງເຂົາກໍຕ້ອງແບບຊີຣຽສກັບການແບບວ່າ ຄົນບໍ່ເຄີຍເຮັດງານບ້ານນະນະທຸກຄົນເນາະ. ອອນກໍເຂົ້າໃຈເນາະ ອອນກໍເຂົ້າໃຈໃນຈຸດໆນີ້ເນາະ ແຕ່ກະທີ່ຕົກໃຈແບບ ຄືຕົກໃຈສອງຄັ້ງສອງເທື່ອເລີຍເນາະ. ຕົກໃຈທີແລກກໍ ຖືກເທງານ ຕົກໃຈເທື່ອທີສອງກະ ເພິ່ນແບບ ຂະໜາດເທງານແລ້ວ ເພິ່ນກະຍັງຊ່ອຍເຫຼືອເຮົາ ກະນັບຖືຈິງໆນະທຸກຄົນເນາະ. ຄົນໄທເພິ່ນກະບໍ່ໄດ້ປ່ອຍໃຫ້ຄົນລາວເຮົາແບບຢູ່ໂດດດ່ຽວ ດ່ຽວດາຍເນາະ ເພິ່ນກະຍັງຊ່ອຍຄ່າລົດ ກະຕ້ອງຂໍຂອບຄຸນຫຼາຍໆເດີຈ້າເນາະ. ຕອນນີ້ກະຍັງຫາງານຢູ່ນະທຸກຄົນເນາະ ຍັງຫາງານຢູ່ ຖ້າຜູ້ໃດມີກະຊ່ອຍຄອມເມັນມາບອກແດ່ເດີຈ້າ ເພາະວ່າອອນ ຖາມວ່າອອນນະເປັນຄົນຕົງໆເນາະ ອອນ ເພາະວ່າອອນກະມີຊ່ອງເນາະ ມີຊ່ອງຢູທູບຂອງເຮົາແຫຼະ ເຮົາກະບໍ່ໄດ້ວ່າຊິແບບໜ້າມ້າທີ່ຈະຫາງານໃຫ້ຜູ້ນັ້ນຜູ້ນີ້ອີ່ຫຍັງປະມານນີ້ເນາະ ຄືຫາງານໃຫ້ ແຕ່ວ່າຄົນທີ່ຈະໄປ ເຮົາກໍຕ້ອງເບິ່ງກ່ອນວ່າເປັນຄົນຈັ່ງໃດເນາະ. ແຕ່ວ່າທີ່ອອນຄືເວົ້າກັບເພິ່ນນະຮູ້ເລື່ອງ ແລະ ອອນຢາກໃຫ້ຫຼານນະ ຫຼານອອນນະໄປເຮັດກັບເພິ່ນເນາະ ຄືເພິ່ນບອກແລ້ວວ່າໃຫ້ໄປຫາງານ ອອນກໍບອກ ໂອ້ຍ ບໍ່ຫາດອກ ອອນຢາກໃຫ້ຫຼານໄປຢູ່ນຳເພິ່ນເນາະ ທຸກຄົນ. ສຸດທ້າຍເພິ່ນທັກມາບອກວ່າ ໄດ້ຄົນແລ້ວເດີ. ໂອ້ຍ ເສຍໃຈເຕີບນະທຸກຄົນ ເສຍໃຈເຕີບເນາະ ທີ່ວ່າບໍ່ໄດ້ໃຫ້ຫຼານໄປເຮັດງານນຳ ເພາະວ່າເວົ້າກັນກະເຂົ້າໃຈເນາະ ແລ້ວກະເພິ່ນເວົ້າແບບວ່າ ອອນຮູ້ເລີຍວ່າເພິ່ນໃຈດີເນາະ ທັງເພິ່ນ ແລ້ວກະແຟນເພິ່ນເນາະ. ແຕ່ວ່າທີ່ສຳຄັນກໍອາດຈະບຸນເຮົາບໍ່ໄດ້ອັນນີ້ ພໍ້ກັນນະທຸກຄົນ ທີແລກນັດກັນແລ້ວວ່າຈະໄປພໍ້ກັນເນາະ ຈະໄປສົ່ງຫຼານໃຫ້ເພິ່ນກັບມືເລີຍຫັ້ນນະທຸກຄົນ ແລ້ວກໍໄປເບິ່ງລາດລາວບ່ອນຫຼານເຮັດງານເລີຍນະທຸກຄົນ. ສຸດທ້າຍກະບໍ່ໄດ້ພໍ້ກັນ ແຕ່ບໍ່ເປັນຫຍັງເນາະ ຫາໃໝ່ໄປເລື້ອຍໆ ສັກວັນມັນກໍຕ້ອງມີແຫຼະເນາະທຸກຄົນເນາະ. ເພາະວ່າ ວ່າຈັ່ງໃດອະ ອອນເອງກໍຢາກໃຫ້ຫຼານເຮັດງານບ້ານ ເພາະວ່າເຮັດງານຢ່າງອື່ນກະຢ້ານມັນບໍ່ປອດໄພແດ່ ອີ່ຫຍັງຫຼາຍໆຢ່າງແດ່ເນາະທຸກຄົນ ເພາະວ່າເປັນຜູ້ຍິງນະທຸກຄົນເນາະ. ຖ້າຜູ້ໃດມີກະຢ່າລືມຄອມເມັນບອກອອນແດ່ເດີຈ້າ. ໂອເຄເນາະ ຈາກຄລິບນີ້ອອນກະມາເລົ່າສູ່ພີ່ໆ FC ຟັງນະວ່າ ຖືກເທງານແລ້ວເນາະ ກະຍັງໄດ້ ຄ່າລົດເນາະ ເພິ່ນ ຄືຖ້າເປັນຄົນອື່ນ ຖາມວ່າຖ້າເປັນຄົນອື່ນຈະໄດ້ບໍ່? ບໍ່ໄດ້ດອກເນາະ. ອັນນີ້ຄືເພິ່ນໃຈດີອີ່ຫຼີໄດ໋ທຸກຄົນເນາະ ກໍຕ້ອງຍອມຮັບເພິ່ນເນາະ. ອອນບໍ່ໄດ້ໂກດ ບໍ່ໄດ້ກຽດ ບໍ່ໄດ້ອີ່ຫຍັງເພິ່ນເນາະ ເພາະວ່າອອນຍອມຮັບໃນການຕັດສິນໃຈຂອງເພິ່ນ ເພາະວ່າເພິ່ນມີສິດເລືອກຫັ້ນນະທຸກຄົນ. ເພິ່ນມີສິດເລືອກວ່າຈະເອົາເຮົາບໍ່ ຫຼືບໍ່ເອົາບໍ່ ແຕ່ເພິ່ນກະຮູ້ສຶກຜິດ ອາດຈະຮູ້ສຶກຜິດນຳເນາະ ທີ່ວ່າບໍ່ໄດ້ເອົາເຮົາໄປເຮັດງານນຳນັ້ນເອງເນາະ. ເພິ່ນກໍເລີຍຊ່ອຍຄ່າລົດນິດໆໜ້ອຍໆ ກໍຖືວ່າຕ້ອງຂອບຄຸນຫຼາຍໆເດີຈ້າເນາະ. ກໍບໍ່ເປັນຫຍັງເນາະ ອາດຈະບໍ່ໄດ້ສ້າງບຸນຮ່ວມກັນມາເນາະ ກໍເລີຍບໍ່ໄດ້ເຮັດງານໃນບ້ານເພິ່ນນັ້ນເອງເນາະ. ສຸດທ້າຍກໍເລີຍຕົກລົງກັນ ບັດນີ້ກໍເລີຍຕ້ອງຫາງານເປັນບຸນໆເລີຍຈ້າ ຕອນນີ້ທຸກຄົນຄ່ະ. ໂອເຄເນາະຄ່ະ ຄລິບນີ້ອອນໄປແລ້ວເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ເດີຈ້າ. ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ກັບເລື່ອງລາວນີ້ ກໍຢ່າລືມຄອມເມັນພູດຄຸຍກັບອອນເດີຈ້າ. ໄປແລ້ວຄ່ະ ສະຫວັດດີຄ່ະ. ບໍ່ໄດ້ລົງຄລິບຕັ້ງນານເນາະທຸກຄົນຄ່ະ ບາຍບາຍ.